ອັນນີ້ກໍແມ່ນບໍ່? ອັນນີ້ກໍຖືໄປບໍ່? ອັນນີ້ກໍຖືໄປກະດົງຊ້ອນ. ເອີ ຊ້ອນເອົາປາເນາະ. ອຸປະກອນຄົບເລີຍເນາະແມ່ເນາະ. ເອີ ເອົາຄົບຖ້ວນໂນນບາດດຽວ. ຊ່ອຍແມ່ຊື້ເກືອແປ້ງໂນ່ເດີແມ່ເດີ. ນີ້ ເອົາຊ່ອຍ 100,000 ເດີ. ເອົາ ສະບາຍດີທຸກຄົນເດີ ສະບາຍດີ. ບັນຍາກາດຍາມເຊົ້າໆນະມື້ນີ້ ຕອນນີ້ຂ້ອຍຍັງຢູ່ທີ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນທຸກຄົນ. ຍັງບໍ່ທັນໄດ້ກັບເມືອໄດ໋. ມື້ນີ້ນີ້ຊາວບ້ານເຂົາເຈົ້າມີການລົງໜອງປາໂລມ. ຊິພາທຸກຄົນໄປເບິ່ງບັນຍາກາດການຊອກຢູ່ຫາກິນນະ. ຜູ້ບາງຄົນກໍເອົາຈະລຸງໄປ ຜູ້ຊາຍກໍຕຶກແຫນະ ທັງສະວິງ ທັງມອງ ທັງແຫແຫຼະມື້ນີ້ນະ. ຫຼາຍໆໝູ່ບ້ານນະ ເຂົາມາລົງ ໂດຍເຂົາຊິເກັບໄລ່ເປັນຫົວຄົນເທົ່າເລີເທົ່າເລີ ຍັງມີທັງຮູ້ຈັກນະ. ບັນຍາກາດຍາມເຊົ້າໆ ຄັກຂະໜາດເລີຍ. ອັນນີ້ເຂົາເຈົ້າມາຍ້າຍມາຢູ່ໃໝ່ນະ ບ້ານຕັ້ງໃໝ່. ເອົາ ມາເບິ່ງເຂົາເຈົ້າຮ່າງຫາກະກຽມໄດ໋ ກຽມເຄື່ອງໄປໄດ໋ນີ້. ອໍ ໄປຕຶກປາເບິດບໍ່ນີ້ນະ? ແມ່ນໆ. ອໍ ສະບາຍດີ ສະບາຍດີ. ກິນເຂົ້າແລ້ວເນາະ ກິນເຂົ້າກ່ອນຈັ່ງໄປ. ອັນນີ້ຈະລຸງ ເອີ ອັນນີ້ກໍແມ່ນບໍ່? ອັນນີ້ກໍຖືໄປບໍ່? ອັນນີ້ກໍຖືໄປກະດົງຊ້ອນ. ເອີ ຊ້ອນເອົາປາເນາະ ປາຊິວ ປາຄໍກໍໄດ້. ເອີ ປາຄໍກໍຖືກ ຫຍັງກໍເອົາ. ອັນນີ້ຂາວ ອໍ ມີຊຸມມີເພິ່ນເລີຍເນາະ. ກໍມີເຄື່ອງຄົບແລ້ວບໍ່? ຄົບເລີຍ. ເອີ ເອີ ຄົບຊິນະພໍເອົາ. ໄກບໍ່? ແຕ່ນີ້ໄປໜອງນີ້ໄກບໍ່? ບໍ່ໄດ້ໄກອີກ. ໂອ້ ມີຮອດຫຼັກເນາະ. ຜູ້ຍິງຜູ້ຊາຍເຕັມຢູ່ໜອງໝົດແລ້ວມື້ນີ້ນະ. ໂອ້ ແຕ່ລະໂມນ ເຂົາເຮັດ ເປີດແນວນີ້ຄູ່ປີບໍ່? ຕຶກປານະ. ແມ່ນ. ທຸກປີເນາະ. ເອີ ຮອດລະດູການ ນ້ຳແຫ້ງແລ້ວກໍພາປາລົງໜອງໄດ້ບາດນີ້. ພຸ້ນແຫຼະເສັ້ນທາງທີ່ເຮົາຈະໄປພຸ້ນ. ເອົາ ທຸກຄົນເອີຍ ດຽວເຮົາໄປເຈີກັນຢູ່ທີ່ໜອງນະ. ຄົນຫຼາຍໆເດ້ ຜູ້ຄົນຂີ່ລົດໄຖໄປ ຜູ້ຄົນກໍຍ່າງນະ. ແມ່ຍ່າແມ່ຍິງເຂົາເຈົ້ານີ້ ໂອ້ໂຫ ກຽມຕະລຸງ ກຽມຊ້ອນສະວິງໄປ. ນັ້ນເດ້ ອຸ້ຍ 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 ໂອ້ ໄປນີ້ກໍໄປຄືກັນເດ້ນີ້. ພຸ້ນ ໄປຕຶກປາ ໄປຕຶກປາບໍ່? ເອີ ເຈົ້າ. ໂອ້ ອ້າວ ສະບາຍດີ. ໄປ ໂອ້ ໄດ້ ໜອງປາເຂົາເຈົ້າຢູ່ພຸ້ນແຫຼະ ບ່ອນທຳມະຊາດງາມໆ ບ່ອນມີໜ້າຜາພຸ້ນໃດ໋. ບ້ານນີ້ວິຖີຊີວິດແບບດັ້ງເດີມ ດັ້ງເດີມ ທຳມະຊາດ ທຳເລໝູ່ບ້ານງາມໃດ໋. ໂອ້ ທີມງານເຮົາມາແລ້ວ ມາລຸງຕຸງເຕັງໄປໄດ້ບາດນີ້. ໂອ້ ໂອ້ ອຸປະກອນຄົບເລີຍເນາະແມ່ເນາະ. ເອີ ເອົາຄົບຖ້ວນໂນນບາດດຽວ. ມີໄດ້ເອົາເຂົ້າໄປກິນພ້ອມບໍ່? ຮຽບຮ້ອຍແລ້ວ ຮຽບຮ້ອຍ ຕຳແຈ່ວໄປພ້ອມເນາະ. ເອີ ປາໂຕ ທັງສະວິງທັງຊ້ອນ ໄປ ກະດົງເຄິ່ງຊ້ອນເອົາ. ໂອ້ ອັນນີ້ຄືໄປທາງລັດນະ. ໂອ້ ອັນນີ້ຄືໂຊນໜຶ່ງຂອງບ້ານກະຈາມໃຫຍ່ ຢູ່ຟາກທາງເບິ່ງນີ້ແຫຼະ. ນີ້ເດ້ ຕິດປ້າຍບ້ານ ແຂວງຄຳມ່ວນ ເມືອງບົວລະພາ ບ້ານກະຈາມໃຫຍ່ ນີ້ເດ້ທຸກຄົນ. ນີ້ ຍາປ້າເພິ່ນນີ້ກຽມເດ້ເນາະ ກຽມໄປຫາປາຄືກັນແລ້ວລາວກໍເນາະ. ເອີ ຄຸມມື້ນີ້ແຫຼະ. ໂອ້ ນີ້ຄືອຸປະກອນ. ອໍ ກຶບ ໃຫ້ ຮະ? ຍັງເຂົ້າບໍ່ເຂົ້າ ທັນໄດ້ຊຸກເຂົ້າ. ອໍ ແມ່ນທັນໄດ້ໜຶ້ງເຂົ້າ. ໜຶ້ງແລ້ວ ໜຶ້ງແລ້ວເນາະ. ໂອ້ ຫືນໄດ້ບໍ່? ຫືນໄດ້ເນາະ. ເອົາ ຫືນໄປຢ້ຽມຢາມຖາມຂ່າວຍາດຕິພີ່ນ້ອງເຮົາແຖວນີ້ກ່ອນ. ອໍ ໄດ້ ອັນນີ້ໄດ້ ອັນນີ້ຄືອຸປະກອນທີ່ລາວມາໃຊ້ນີ້. ສະບາຍດີ. ສະບາຍດີ. ຢູ່ກັບຜູ້ເລີເນາະ? ຢູ່ນຳຫຼານ. ຢູ່ນຳຫຼານ. ຫຼານຜູ້ຍິງຫຼືຜູ້ຊາຍ? ແມ່ຍິງ. ແມ່ຍິງ. ໜຶ້ງເຂົ້າເນາະ. ຜູ້ໃດ? ຫຼານເພິ່ນກຽມໄປສອນ ໂຕດໆຢູ່ ເພິ່ນໜຶ້ງ ກຳລັງໜຶ້ງເຂົ້າ. ອັນນີ້ວິຖີຊີວິດຂອງຍ່າປ້າຜູ້ໜຶ່ງນະ. ເດ້ ໜຶ້ງເຂົ້າແບບບ້ານໆເຮົາເລີຍ. ອາຫານການກິນເພິ່ນກະເບິ່ງ ມີເພິ່ນແດນກິນເດ້ ມະເຂືອຂືນ. ໂອ້ຍ ຄັກ ອັນນີ້ຕົ້ມນ້ຳກິນນີ້. ອໍ ອັນນີ້ຄືໝໍ້ນ້ຳຕົ້ມ ຕົ້ມນ້ຳກິນ. ເສື້ອຜ້າໄໝພ້ອມເນາະ. ແມ່ນ ກຳລັງເຂົ້າ. ຫຼານນອນນີ້ ອີເມະນອນນີ້. ໂອ້ ວາງຂ້ອຍ ອັນນີ້ຫຼານ. ອໍ ນີ້ບ່ອນຫຼານ ຫຼານລະເປັນຜູ້ສາວບໍ່? ລາວໄປພຸ້ນແລ້ວເນາະ ເກມຕຶກປາເນາະ. ໂຕມັນນັ່ງຢູ່ ໄປເຮັດກິນໃຫ້ຊຸເຈົ້າຫັ້ນເດ້ ແມ່ນລະເບີ ອັນນັ້ນ. ອັນນັ້ນກະແມ່ນ. ສອງຄົນ. ບໍ່ ຜູ້ດຽວໄດ໋. ໂອ້ ພຸ້ນ ເຮົາເຫັນລາວຢູ່ພຸ້ນ. ລາວໄປຕຶກປາ ເກມໄປຕຶກປາເນາະ. ໂອ້ ເກມແມ່ນ. ໄປແລ້ວ ໄປ ພໍໄປນຳລົດເພື່ອນ. ອໍ ຫຼານມາຢູ່ນຳ. ເຮີ ຫຼານຢູ່ໄກບໍ່? ຢູ່ຫັ້ນ. ບໍ່ ຢູ່ບ້ານ ເບະມັນເອົາຜົວຢູ່ພຸ້ນ ຢູ່ເຕີຍພຸ້ນ. ພໍລູກເຂົາມາຢູ່ນຳ. ໂອ້ ເອົາມາລ້ຽງ ຢູ່ນຳຫຼານ. ເປັນລູກເປັນຫຼານເລີຍ. ເປັນລູກເປັນຫຼານເລີຍເນາະ ຢູ່ນຳກັນສອງຄົນ. ຜົວເສຍຊີວິດແຕ່ເຫິງບໍ່? ໂອ້ຍ ແຕ່ລູກຍັງນ້ອຍ. ຕັ້ງແຕ່ລູກຍັງນ້ອຍ. ເອົາ ລູກໄປຊິເລີຍຊະ. ໂອ້ ເຂົາໄປເອົາເມຍຢູ່ບ້ານໄກ. ໄປສູ່ເມ. ລູກຜູ້ດຽວ ລູກຊາຍຜູ້ດຽວໄປສູ່ເມເລີຍເນາະ. ບໍ່ມີອັນເຕີນອັນແຕ່ງເພື່ອນທຸກຍາກ. ອໍ ໄປສູ່ເອົາ. ແຕ່ງມາເຮືອນຕ້ອງໄດ້ໃຊ້ງົບສູງເນາະ. ກໍເລີຍໄດ້ຢູ່ຜູ້ດຽວ ແລ້ວເອົາຫຼານມາຢູ່ນຳ. ຍ່າປ້າເພິ່ນເລີຍຊື່ເຈົ້າ? ຈິກ. ປ້າຈິດ ປ້າຈິກ ປ້າຈິກ. ຫຼານຂ້ອຍລະນາງກັນຫາ. ໂອ້ ຫຼານສາວຊື່ກັນຫາ. ເນາະ ມາມື້ນີ້ຫຼານສາວເພິ່ນມີຢູ່ນະ. ໄປເຈີນ້ອງ ຫຼານສາວເພິ່ນຢູ່ພຸ້ນແຫຼະ ສະໜ້ອຍຢູ່ໜອງປາ. ໄປກໍເຫັນເລີຍ. ຂ້ອຍກໍບອກໃຫ້ເລີຍ. ໄຮ່ນາຕະກ້າເອັດນຳພຸ້ນເລີ. ໄປຮັບຈ້າງຮັບບາຍເພື່ອນແຫຼະ ເພື່ອນຈ້າງແຫຼະ. ອໍ ໄປຮັບຈ້າງຮັບບາຍເພື່ອນ ເພິ່ນມາໄຖເຮີຍນາ ຊ່ອງເຮີຍ ຊຳເຮີຍນາ. ອໍ ໄປຮັບຈ້າງຮັບບາຍ ໄປເອົາແຮງເຂົາ ແລ້ວເຂົາມາໄຖເຮີ ມາຄາດເຮີ. ຍາມດຳໄຮ່ດຳນາ ຍາມດຳກໍຄືກັນ ເອົາໄປເອົາແຮງເຂົາ. ໂອ້ ເຂົາເຈົ້າດຳກ່ອນ ແລ້ວກໍໄປດຳນຳເຂົາ. ຫຼານຫັ້ນລະເບີ. ໂອ້ ຫຼານສາວຫັ້ນເປັນຜູ້ໄປເອົາແຮງ. ນີ້ຄືວິຖີຊີວິດຂອງຍ່າປ້າຈິກນະ ຢູ່ທີ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ. ເປັນແມ່ໝ້າຍເນາະ ຜົວຕາຍປະຕັ້ງແຕ່ລູກຍັງນ້ອຍໆ. ລູກກໍເປັນລູກຊາຍດອກ ແຕ່ວ່າຊິແຕ່ງເອົາລູກໃພ້ມາເຮືອນນີ້ກະ ກຳລັງຊັບມີພຽງພໍທີ່ຈະເຮັດຕາມຮີດຕາມຄອງ. ມີ ຄືວ່າແຫຼະ ຮີດຄອງແຕ່ລະບ້ານມັນກະ ສິນສອດຄ່າດອງມັນກະແພງເນາະ. ນັບແຕ່ໝູເຫັດເປັດໄກ່ ມັນຫາໄດ້ລະມັນແຕ່ງເອງມັນ. ອໍ ຢູ່ໄປ ຢູ່ນຳເມຖ້າກ່ອນ ໄດ້ເງິນຈຶ່ງແຕ່ງມາ. ຊ່ວງນີ້ກໍໃຊ້ຊີວິດກັບຫຼານສາວໄດ້ສອງຄົນນີ້ແຫຼະ ເຮືອນຫຼັງນ້ອຍໆນີ້ແຫຼະທຸກຄົນນະ. ລູກມາ ຊ່າງກະຊອກກະຊີ ກະດີເຂົາຝົນຕົກມາລະໄປຕົງເລີຍ. ໂອ້ ກະປິກນຳມັນໄປຕົງ. ນ້ຳໃສເດ້ ໃຊ້ກັນແນວເລີ ນ້ຳໃສນີ້? ໃຊ້ນ້ຳບາດານ. ໂອ້ ໃຊ້ນ້ຳບາດານ ເຈາະນ້ຳເອົາເນາະ. ຕົ້ມມາລະຕົ້ມກິນ. ມັນບໍ່ໄດ້ຈາງບໍ່ ນ້ຳບາດານຢູ່ພີ້? ຕົ້ມແລ້ວຕອງບາດນີ້. ອໍ ຕອງເອົາ. ຢ້ານຂີ້ເຫຍື້ອ ຢ້ານພີເລີເນາະ ຕອງກ່ອນ. ເຂົາເຈົ້າຕົ້ມນ້ຳກິນນະ ເບິ່ງກ່ອນ. ອໍ ພວກນ້ຳກິນທີ່ເຂົາເຈົ້າຕົ້ມມາແລ້ວກໍໄປຕອງນີ້ແຫຼະ ກັ່ນຕອງເພິ່ນ ໜຶ່ງມາກັ່ນຕອງຂີ້ຝຸ່ນຂີ້ດິນເດ້ ກໍກາຍເປັນນ້ຳສະອາດ. ນ້ຳສະອາດຄືນ້ຳທີ່ຕົ້ມສຸກແລ້ວ. ການຫາຢູ່ຫາກິນຢູ່ພີ້ກໍຫາງ່າຍຢູ່ເນາະ. ໄປຂົວ ຂົ້ວປູຂົ້ວຫອຍມາ ອໍ ເລີຍກິນໄປແນວນັ້ນແຫຼະລູກເອີຍ. ຂົ້ວປູຂົ້ວຫອຍ. ເຮັດເລົ້າໄຫຢູ່ພີ້ເນາະ ຍັງກິນເລົ້າໄຫເນາະ. ປະເພນີແຖວນີ້ ໂອ້ ເອົາ ນີ້ຄືວິຖີຊີວິດຂັ້ນເບື້ອງຕົ້ນ ການຫາເງິນຫາຄຳເດ້ ມີຜູ້ຫາແລ້ວເນາະ ນອກຈາກຫຼານສາວ. ຫຼານກໍບໍ່ໄດ້ໄປຮັບຈ້າງຮັບບາຍ ຫຼານໄປຮັບຈ້າງຮັບບາຍ ໄປເຮັດເລີເຮັດການ ແບບບໍ່ມີໃຜລ້ຽງຂ້ອຍ. ມີແຕ່ລ້ຽງເປັດລ້ຽງໄກ່. ພໍໄດ້ແຄດໂພເລີ ອັນນັ້ນຊື່ ພໍໄດ້ຂາຍເນາະ. ພໍໄດ້ຊື້ເປັດຊື້ເກືອຫັ້ນແຫຼະລູກເອີຍ. ນີ້ມີຜູ້ຫາເງິນກໍຄືຂາດເສົາຫຼັກຂອງຄອບຄົວ ມີແຕ່ຫຼານສາວແຫຼະຫາເນາະ. ຫາຮັບຈ້າງຮັບບາຍຕາມບ້ານຕາມເມືອງ ເພິ່ນນີ້ເພິ່ນຈ້າງດຳນາ ຊິດຳນາ. ເອົາ ເຮົາກໍເອີ້ນມາພົບພໍ້ແລ້ວກະ ເຮົາກໍມີເງິນຫຼາຍ ຊ່ອຍອີເມະຊື້ເກືອແປ້ງໂນ່ເດີແມ່ເດີ. ນີ້ ເອົາຊ່ອຍ 100,000 ເດີ. ໃຫ້ຢູ່ດີມີແຮງ ພໍໄດ້ຊື້ເກືອແປ້ງໂນ່ ສູ້ໆເດີ. ເອົາ ອັນນີ້ຄືແມ່ປ້າຈິກ ຢູ່ພີ້ແຫຼະ ບ້ານເກີດເມືອງນອນ ເພິ່ນກໍຢູ່ນີ້ເລີຍເນາະ. ຢູ່ບ້ານກະຈາມໃຫຍ່ນີ້ເລີຍ. ເກີດຢູ່ໃນນີ້ຢູ່ເລີຍ. ອ້າຍເອີຍນ້ອງກໍຢູ່ແຄບຄືໆນີ້ແຫຼະວ່າ. ຢູ່ນຳອ້າຍນຳນ້ອງ ອັນຢູ່ອັນກິນກໍຄືວ່າແຫຼະ ຄືເຫັນນຳກັນ ໄດ້ບິໄດ້ແບ່ງກັນນັ້ນແຫຼະ. ຍາດຕິພີ່ນ້ອງແບ່ງເຮີເຮັດຢູ່ເຮັດກິນນຳກັນ ຍາມຈະເປັນອຸ່ນມາກະເພິ່ງພີ່ເພິ່ງນ້ອງແຫຼະເນາະ ກັບຫຼານສາວຜູ້ເປັນອັນນັ້ນແຫຼະເນາະ. ຫຼານສາວ ຄັນວ່າອັນນັ້ນເຈັບໄຂ້ແຮງ ຫຼານສາວເອີ້ນໃສ່ໄທບ້ານໄທເມືອງ ເພິ່ນກໍມາເບິ່ງ. ອໍ ເອີ້ນໄທບ້ານໄທເມືອງ ໄທເບິ່ງມາເບິ່ງຊ່ອຍ. ເອົາແນວນັ້ນເດີແມ່ເດີ ຢູ່ດີມີແຮງ. ເອົາ ອັນນີ້ຄືເຮົາມາເຈີແມ່ປ້າ ປ້າຈິກ ຢູ່ນີ້ແຫຼະ ບ້ານກະຈາມໃຫຍ່ນີ້ ທ່າໂພເລີ. ຫຼານລະນາງກັນຫາ. ຫຼານນາງກັນຫາ ມາມື້ນີ້ບໍ່ໄດ້ເຈີຫຼານສາວເພິ່ນ ເອົາໄວ້ມື້ໜ້າ ຖ້າ FC ໂພເລີສົນເຈີ ຢາກອີ່ຕົນສົງສານແມ່ເພິ່ນກະສາມາດຕິດຕໍ່ຫາບ່າວສີຫອມໄດ້ເດີ ກະຊິນຳເອົາມາຮອດມືຮອດບ້ານຮອດເຮືອນເພິ່ນພີ້ແຫຼະ. ເອົາ ຢູ່ດີມີແຮງເດີແມ່ເດີ. ເຮົາໄປກ່ອນ ມື້ໜ້າຈັ່ງມາຢ້ຽມຢາມໃໝ່. ຢ້ຽມໄດ້ທຸກຄົນເອີຍ ໄປແລ້ວນີ້. ວຶ່ນໆໄປໄດ້ ທາງ ໄປກ່ອນເລີຍໄດ໋ ລາວຍັງໜຶ້ງເຂົ້າ. ແມ່ປ້າຈິກ ເປັນແມ່ໝ້າຍໄດ໋ທຸກຄົນເອີຍ ຜູ້ຕາຍຕັ້ງແຕ່ລູກຊາຍຍັງນ້ອຍໆ ມາບ້ານກະຈາມໃຫຍ່ ກໍເລີຍມີໂອກາດໄດ້ຂຶ້ນມາຢ້ຽມຢາມຖາມຂ່າວ. ເຮົາກໍບໍ່ມີເງິນຫຼາຍທຸກຄົນນະ ນ້ຳມັນລົດຊ່ວງນີ້ກໍນ້ຳມັນແພງນະ ໄປໆມາໆ ເລີຍຊ່ອຍເພິ່ນ 100,000 ນະ ມີແບ່ງນ້ຳໃຈ ໄດ້ເຜື່ອແດ່ ນ້ຳກິນ. ອໍ ເອົາເຂົ້າໄປກິນພ້ອມບໍ່? ກິນຢູ່ໜອງເລີຍແລ້ວມື້ນີ້ເນາະ. ໂອ້ ເອົາ ເຮົາໄປລຸ້ນນຳກັນ ເຜື່ອຊິຈັບປາເກັ່ງມື້ນີ້. ເຜື່ອຊິຈັບປາໄດ້ຫຼາຍກວ່າໝູ່ເນາະ ເສັງກັນລອງເບິ່ງມື້ນີ້. ອີງຕາມຄວາມຖະໜັດເພີ່ມມັນໄດ໋. ໄປເລີຍໄດ໋ບາດນີ້ເນາະ. ເອົາ ຂໍໃຫ້ໝານໆເດີ ເຕັມຄອງໂລດຈັ່ງມາ. ບັນຍາກາດຊ່ວງນີ້ມັນແດດຮ້ອນ ອາກາດຮ້ອນອົບເອົາຕັ້ງແຕ່ເຊົ້າໆນະ. ມາແຕ່ບ້ານເລີຍນີ້ນະ ບ້ານສຸດເໜືອນີ້. ບ້ານນີ້ລະ ກະຈາມນີ້ລະ ບ້ານກະຈາມນີ້ເນາະ. ອັນນີ້ບໍ່ອາວຸດນີ້. ອັນນີ້ແຫຼະອາວຸດນີ້ ຜູ້ຊາຍນີ້ແຫ່ແລ້ວເນາະ. ແມ່ນໆ ໃຊ່ ລາວແຫ່ເນາະ. ບາງຄົນກໍແຫ່ ບາງຄົນກໍຊຸ່ມ. ນີ້ຊຸ່ມ ຊຸ່ມຄືຕົວນີ້ເນາະ. ອໍ ຕັກຈຸກໄປເລີຍ ຕັກຈຸກເນາະ. ແມ່ນ ຄົນຄືຊິຫຼາຍເນາະ. ເອົາລູກນ້ອຍໄປນຳພ້ອມ ມີຜູ້ເອົາ ເຂົ້ານຳສະປາກິນ. ໂອ້ ໂຫ ໄປແລ້ວ. ເອົາ ບັນຍາກາດຍາມເຊົ້າໆ ທຸກຄົນເອີຍ ເອົາມາຝາກພໍ່ແມ່ພີ່ນ້ອງ. ປາດໂທ້ ໄປແລ້ວ. ສ່ວນຫຼາຍຊຸມເນາະ ເຂົາເຈົ້າຊຸມຈັບປາເດ້ ຖືໄປ. ໂອ້ ຂີ່ລົດໄຟຟ້າປະຢັດນ້ຳມັນບາດນີ້ ຕາຍ. ໂອ້ ເອົາລູກໄປນຳໄດ໋. ອໍ ໂຕ ມື້ນີ້ຄືຊິຫຼາຍບ້ານມາ. ມັນກໍໄວຢູ່ໄດ໋ເນາະ. ໂອ້ ໄວໄດ໋. ຢູ່ໃນບ້ານກະຈາມຈະມີຮ້ານນີ້ເດີ ຂາຍນ້ຳມັນກໍຂາຍຢູ່ນີ້ລະ. ນີ້ ຜູ້ເລີ່ມມີນ້ຳມັນກໍເຂົາເຈົ້າແບ່ງຂາຍເດ້ ເດີກະຕຸກ ກາໂຊນ ແອັດຊັງ. ແລ້ວກໍສ້ອມແປງເລັກໆນ້ອຍໆ ນີ້ຮ້ານນີ້ ພໍໄດ້ແກ້ໄຂເດ້ ບີລົດແຕກບໍ່ນີ້ ແປງ ອັນນີ້ ພໍໄດ້ແກ້ໄຂ ຜູ້ເລີໄປກາຍມາກາຍ ລົດຮົ່ວ ຢາງຮົ່ວ ມາຫານ້ອງຊາຍເພິ່ນໄດ້ນີ້ ຮ້ານເພິ່ນກໍຕັ້ງແປະຢູ່ແຄມທາງ. ບັນຍາກາດຍາມເຊົ້າໆ ມື້ນີ້ຄັກພີ່ນ້ອງ ຄົນນີ້ຫຼາຍຜິດປົກກະຕິ ເພາະວ່າຢູ່ບ້ານຂ້ອຍກໍມີຄືກັນ ຢູ່ເມືອງພີນນະ ບາງ 3-4 ປີເຂົາເຈົ້າປ່ອຍປາເທື່ອໜຶ່ງ ປ່ອຍໄດ້ປີໜຶ່ງສອງປີ ເຂົາເຈົ້າຈະເປີດໂອກາດໃຫ້ຜູ້ຄົນຫຼາຍບ້ານຫຼາຍເມືອງນີ້ກໍມາຕຶກປາຕຶກແຫນຳກັນ ແລະແຖວນີ້ນີ້ ຈຸ້ມເຈ້ແຖວນີ້ມີຫຼາຍໝູ່ບ້ານເດ້ ສ່ວນຫຼາຍກໍເປັນບ້ານທີ່ໃຫຍ່ເດ້ ສະນັ້ນເຮັດໃຫ້ຜູ້ຄົນນີ້ພາກັນລຸມລົງມາພຸ້ນແຫຼະ ຫັນໜ້າເຂົ້າສູ່ໜອງປາ ປະມານ 9 ໂມງ 10 ໂມງ ເຂົາເຈົ້າກໍເປີດແລ້ວນ້ຳລະ ເປີດປາລົງມືກັນແລ້ວ ຜູ້ໃດຈັບປາເກັ່ງກໍໄດ້ປາຫຼາຍ ອີງຕາມຄວາມຖະໜັດ ອີງຕາມຄວາມຄ່ອງແຄ້ວຂອງໃຜມັນນະ. ໄປໄດ໋ ນີ້ສີດຂີ້ຝຸ່ນຕະຫຼອດ ຄັນແມ່ນມີສີດນ້ຳມັນຂີ້ຝຸ່ນ ໄຫນ ເອົາ ໄປ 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 ໂອເຄ ເອົາໄປຜ່າໜອງ ໄປຜ່າໜອງ ໄປແລ້ວນີ້ເນາະ ທັງລູກທັງເຕົ້າເລີຍນີ້ ໄປເບິດຄອບຄົວເນາະ. ເອົາ ຂໍໃຫ້ໝານໆ ນີ້ເດ້ ໄປເບິດລູກເຕົ້າເຫຼົ່າກໍ ນີ້ແຫຼະອາວຸດນີ້ເນາະ ນີ້ຈະລຸງໄດ໋ ນີ້ມີຈະລຸງ ມີສະວິງ ມີສະດຸງ ເອົາໄປ. ຍ່າງໄປບໍ່ ອີເມະນີ້? ໂອ້ ແນ່ ສຸກແລ້ວບໍ່ເຂົ້ານັ້ນ? ເກມໄປແລ້ວເນາະ. ໄດ້ອີເມະເພິ່ນເກມ ອັນນີ້ກໍຄືກະຍັງ ອັນແຄວມານີ້ໄມ່ໄດ້ປະໄດ້ເນາະ. ບໍ່ໄດ້. ອໍ ຄັນປະກັບຄືນມາເອົາແລ້ວເນາະ. ປະແລ້ວກໍກັບມາເອົາແລ້ວ. ອັນນີ້ຄືການດຳລົງຊີວິດຂອງພີ່ນ້ອງເຮົາຢູ່ແຖວນີ້ ສ່ວນຫຼາຍຜູ້ຊາຍກໍແຄວມະ ຜູ້ຍິງກໍແຄວມະ. ແຄວງະຕ່າງຢາເດ້ ເຂົາເຈົ້າໄມ່ໄດ້ສູບຢາ ຈະແຕກຕ່າງກັບຊົນເຜົ່າບຣູທີ່ເຮົາໄປຢູ່ເຂດຊາຍແດນຫວຽດນາມນະ. ນີ້ແຫຼະການດຳລົງຊີວິດ ເອົາແພເຄນໂຫ ຄ້າຍໆຄືຊົນເຜົ່າຜູ້ໄທເຮົາເນາະ ຄືກັນເລີຍ. ອີເມະນີ້ໄດ້ຊຸມໄດ້ຄອງ ອັນນີ້ເລີຍ ສອງ ອັນດຽວນີ້ນະ ອຸປະກອນຫາປາແມ່ນເນາະ. ຈະລຸງນີ້ໄມ່ໄດ້ເອົາໄປບໍ່? ຈະລຸງຫຼານເອົາໄປແລ້ວ. ໂອ້ ຈະລຸງຫຼານໄປກ່ອນແລ້ວ. ສອງເຖົ້າເພິ່ນຊິໄປຫາປາໄດ໋ມື້ນີ້. ນີ້ຂຶ້ນລົດນຳເຮົານີ້ໄປຊະໜ່ອຍ. ເອົາ. ດຽວນີ້ມີໃຜເດ ຊິໂຕະແຕ່ຕົ້ມຕຳສົ້ມໂຊມາລຳນີ້ນາ. ດຽວນີ້ສຽງບໍ່ດີອະໄພ ບາງສຽງບາງອະໄພກໍຊົມ. ດຽວນີ້ກ່ອນໄດ້ຜິດແລ້ວນໍ ຝາກຟັງອະໄພໃຫ້ແກ່ລຳໃນຕອນ. ສັງສັນໝໍໃສ່ລຳມາແລ້ວນໍ ມື້ນີ້ອ້າຍຢາກມາແລ້ວນໍ ຖາມຂ່າວ. ດຽວນີ້ໃຜຊິຖາມແລ້ວນໍ ຂ່າວອ້າຍຢູ່ບ້ານຊິໄດ້ເດລາ. ສັງສັນອ້າຍຢາກທ່ຽວແລ້ວນໍ ໄປຫຼິ້ນ ສະຫວ່າງໃຈເດ້ ຊອກເຫຼືອນຳນຸ່ງເຊ. ຈັ່ງຊັ້ນອ້າຍຊິມາແລ້ວເນາະ ມັກນ້ອງມາຕັ້ງແຕ່.